ກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 22 ພ້ອມດ້ວຍກອງປະຊຸມທີ່ກ່ຽວຂ້ອງ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 26 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບ. ໂດຍພາຍໃຕ້ການເປັນປະທານຂອງທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມີທ່ານສາດສະດາຈານ ຍົດສະນັນ ວົງສະຫວັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການສຶກສາຊັ້ນສູງ, ວິທະຍາສາດ, ວິໄຈ ແລະ ນະວັດຕະກຳ ແຫ່ງລາຊະອານາຈັກໄທ. ທ່ານປະລິນຍາເອກ ກາວ ກິມຮຸນ ເລຂາທິການໃຫຍ່ອາຊຽນ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ ແລະ ຄະນະຜູ້ແທນຈາກປະເທດສະມາຊິກອາຊຽນ ພ້ອມດ້ວຍຄະນະຜູ້ແທນຈາກປະເທດອາຊຽນເຂົ້າຮ່ວມ. ກອງປະຊຸມ ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ກ່າວວ່າ ພວກເຮົາຢູ່ໃນຊ່ວງເວລາທີ່ໂລກກຳລັງຜະເຊີນໜ້າກັບການປ່ຽນແປງທາງເຕັກໂນໂລຊີຢ່າງໄວວາ, ການປ່ຽນແປງສະພາບດິນຟ້າອາກາດ, ຄວາມບໍ່ແນ່ນອນທາງເສດຖະກິດ ແລະ ຄວາມຕ້ອງການໃໝ່ໆຂອງສັງຄົມ. ເຊິ່ງພາຍໃຕ້ສະພາບການດັ່ງກ່າວ, ວິທະຍາສາດ ແລະ ເຕັກໂນໂລຊີ ແມ່ນມີຄວາມສຳຄັນຫຼາຍ, ເພາະເປັນພື້ນຖານຂອງການພັດທະນາເສດຖະກິດທີ່ເຂັ້ມແຂງ, ການພັດທະນາແບບຍືນຍົງ ແລະ ການຍົກລະດັບຄຸນນະພາບຊີວິດຂອງປະຊາຊົນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕີລາຄາວ່າ ຕະຫຼອດຫຼາຍປີທີ່ຜ່ານມາ, ອາຊຽນໄດ້ມີຄວາມກ້າວໜ້າທີ່ສຳຄັນໃນການຍົກສູງຄວາມຮ່ວມມືດ້ານການຄົ້ນຄວ້າວິໄຈ, ສ້າງນະວັດຕະກຳ ແລະ ການຫັນປ່ຽນໄປສູ່ດິຈິຕອນ ແລະ ການພັດທະນາຄວາມອາດສາມາດຂອງບຸກຄະລາກອນ. ຜົນສຳເລັດເຫຼົ່ານີ້ສະທ້ອນເຖິງພະລັງແຫ່ງຄວາມເປັນໜຶ່ງດຽວຂອງອາຊຽນ ແລະ ເປົ້າໝາຍຮ່ວມກັນໃນການສ້າງພາກພື້ນທີ່ມີຄວາມພ້ອມໃນອະນາຄົດ. ເຊິ່ງໃນອະນາຄົດຂ້າງໜ້າ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຫັນວ່າ ອາຊຽນຄວນໃຫ້ຄວາມສຳຄັນໃຫ້ແກ່ສາມບັນຫາຕົ້ນຕໍຄື ພວກເຮົາຕ້ອງຍົກລະດັບຄວາມເຂັ້ມແຂງຂອງພາກພື້ນ ດ້ວຍການນຳໃຊ້ວິທະຍາສາດ ແລະ ເຕັກໂນໂລຊີ ເພື່ອຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ, ການຄຸ້ມຄອງໄພພິບັດ, ຄວາມໝັ້ນຄົງທາງດ້ານສະບຽງອາຫານ, ພະລັງງານ ແລະ ການກຽມພ້ອມດ້ານສາທາລະນະສຸກ. ພວກເຮົາຕ້ອງສົ່ງເສີມຄວາມຍືນຍົງຜ່ານການພັດທະນາເຕັກໂນໂລຊີສີຂຽວ, ນະວັດຕະກຳດ້ານສິ່ງແວດລ້ອມ ແລະ ການນຳໃຊ້ຊັບພະຍາກອນທຳມະຊາດຢ່າງມີຄວາມຮັບຜິດຊອບ ເພື່ອສະໜັບສະໜູນວິໄສທັດປະຊາຄົມອາຊຽນ 2045 ແລະ ພວກເຮົາຕ້ອງເພີ່ມຂີດຄວາມສາມາດໃນການແຂ່ງຂັນ ໂດຍການສົ່ງເສີມການປ່ຽນຜ່ານໄປສູ່ດິຈິຕອນ, ສະໜັບສະໜູນລະບົບນິເວດນະວັດຕະກຳ ແລະ ກະກຽມກຳລັງຄົນໃຫ້ມີທັກສະທີ່ສອດຄ່ອງກັບເສດຖະກິດແຫ່ງອະນາຄົດ. ເຊິ່ງຫົວຂໍ້ຂອງປີນີ້, ການຂັບເຄື່ອນແຜນປະຕິບັດງານອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອສ້າງອາຊຽນທີ່ມີຄວາມເຂັ້ມແຂງ, ຍືນຍົງ ແລະ ສາມາດແຂ່ງຂັນໄດ້, ສະທ້ອນໃຫ້ເຫັນເຖິງຈຸດຢືນຂອງພວກເຮົາໃນປັດຈຸບັນຢ່າງຊັດເຈນວ່າ ຄວາມເຂັ້ມແຂງ, ຄວາມຍືນຍົງ ແລະ ຄວາມສາມາດໃນການແຂ່ງຂັນຂອງພວກເຮົາ ແມ່ນຂຶ້ນຢູ່ກັບວ່າ ພວກເຮົາສາມາດນຳໃຊ້ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳໄດ້ດີພຽງໃດ, ນັບຕັ້ງແຕ່ເລື່ອງຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ພະລັງງານ, ຈົນໄປເຖິງການຫັນປ່ຽນໄປສູ່ເສດຖະກິດສີຂຽວ ດ້ວຍມູນຄ່າເສດຖະກິດເຖິງ 4 ຕື້ໂດລາສະຫະລັດ. ຄວາມສາມາດໃນການແຂ່ງຂັນໃນອະນາຄົດຂອງອາຊຽນ ຈະບໍ່ໄດ້ຂຶ້ນຢູ່ກັບສິ່ງທີ່ພວກເຮົາເຄີຍບັນລຸມາແລ້ວ, ແຕ່ຈະຂຶ້ນຢູ່ກັບວ່າ ພວກເຮົາມີຄວາມກ້າຫານໃນການສ້າງສັນນະວັດຕະກຳໃໝ່ໆຫຼາຍປານໃດ. ທ່ານປະລິນຍາເອກ ກາວ ກິມຮຸນ ເລຂາທິການອາຊຽນ ໄດ້ກ່າວປິດທ້າຍວ່າ ການຕັດສິນໃຈຂອງພວກເຮົາໃນມື້ນີ້ ຈະເປັນໂຕກຳນົດວ່າ ອາຊຽນຈະສາມາດແຂ່ງຂັນໃນເສດຖະກິດນະວັດຕະກຳລະດັບໂລກໄດ້ແນວໃດ ແລະ ນີ້ບໍ່ແມ່ນເວລາທີ່ພວກເຮົາຈະມາຊັກຊ້າໄດ້ອີກຕໍ່ໄປ. ຂ້າພະເຈົ້າຫວັງຢ່າງຍິ່ງວ່າ ຈະໄດ້ນຳເອົາຄວາມຮີບດ່ວນນີ້ເຂົ້າສູ່ການປຶກສາຫາລືຂອງພວກເຮົາໃນມື້ນີ້ ເພື່ອປ່ຽນຈາກຂໍ້ຕົກລົງໄປສູ່ການປະຕິບັດຕົວຈິງໃນໄລຍະຕໍ່ໄປຂອງເສັ້ນທາງອາຊຽນ.